ຝາກເງິນບໍ່ເຂົ້າ ມາເບິ່ງທາງນີ້ ດຽວຊິພາແກ້ໄຂ. ກ່ອນອື່ນເຮົາກໍເຂົ້າໄປໃນຈີເມວນີ້ກ່ອນ. ພໍເຂົ້າມາຈີເມວແລ້ວ ເຮົາກໍມາບ່ອນຂຽນນີ້ ບ່ອນຄຳວ່າເຖິງນີ້ ໃສ່ອີເມວເອັກເອັມເຂົ້າໄປເລີຍ ລາວຊັບພອດນີ້. ໂຕນີ້ຈະເປັນອີເມວເຮົາ ຈາກເລື່ອງນີ້ເຮົາຊິໃສ່ວ່າ ຝາກເງິນບໍ່ເຂົ້າ ແລ້ວກໍບ່ອນຂຽນອີເມວນີ້ໃສ່ວ່າ ສະບາຍດີ ຝາກເງິນບໍ່ເຂົ້າ ກວດສອບໃຫ້ແດ່. ແລ້ວກໍໃສ່ເລກ MT5 ເຮົາບາດນີ້ ໄອດີ MT5. ຕົວຢ່າງເຮົາຝາກບໍ່ເຂົ້າໝາຍເລກ MT5 ຕົວນີ້ ເຂົ້າມາບ່ອນທີ່ຈິງນີ້ ສົມມຸດເປັນໝາຍເລກ MT5 ຕົວນີ້ ຂອງໄອດີຕົວນີ້ 360979108 ນີ້. ແລ້ວຫຼັງຈາກນັ້ນເຮົາກໍເຂົ້າໄປໃນບັນຊີທະນາຄານເຮົາ ແລ້ວກໍໄປແຄປເອົາຮູບທີ່ວ່າເຮົາໂອນໄປແລ້ວເງິນບໍ່ເຂົ້ານັ້ນ. ຕົວຢ່າງຄືເປັນຍອດນີ້ທີ່ເຮົາໂອນໄປແລ້ວ ເງິນຍັງບໍ່ເຂົ້າ ເຮົາແຄປເອົາແລ້ວ ເຮົາກໍມາເລືອກເອົາຮູບຢູ່ນີ້ ເລືອກເອົາຮູບເລີຍ. ພໍເລືອກຮູບແລ້ວ ເຮົາກໍມາກົດສົ່ງຢູ່ບ່ອນນີ້ ນີ້ ບ່ອນນີ້ ຕົວກາງນີ້ ກົດສົ່ງ ແລ້ວກໍມີແຕ່ລໍທາງອີເມວຕອບກັບມາ ທາງອີເມວເອັມຕອບກັບມາ. ແລະ ອີກຢ່າງໜຶ່ງ ສຳລັບໃຜທີ່ວ່າຖອນບໍ່ເຂົ້າ ເຮົາກໍພຽງແຕ່ປ່ຽນຂໍ້ຄວາມຕົວນີ້ ເປັນຖອນ ນີ້ ແບບນີ້ ແລ້ວກໍກົດສົ່ງໄປເລີຍ. ຕົວນີ້ກໍເປັນການເສັດສິ້ນສຳລັບຝາກເງິນຖອນເງິນ. ຖ້າວ່າໃຜບໍ່ເຂົ້າໃຈບ່ອນໃດກໍທັກເບີແອັບເຮົາມາໄດ້. ນີ້ເປັນເບີແອັບຕົວນີ້. ຂໍຂອບໃຈ.